ອີກໜຶ່ງຄວາມພາກພູມໃຈຂອງຄົນລາວທົ່ວປະເທດ, ມິສເຕີ ຄຳຫຼ້າ ສາມະວົງ ແຊ້ມໂລກຄົນໃໝ່. ສະຫະພັນກິລາເພາະກາຍແຫ່ງຊາດລາວສ້າງປະຫວັດສາດໜ້າໃໝ່ໃຫ້ກັບວົງການສະປອດລາວໄດ້ສຳເລັດ ຫຼັງພະຍາຍາມມາເຖິງ 9 ປີ. ຄະນະ ແລະ ນັກກິລາເພາະກາຍທີມຊາດລາວຈຳນວນ 10 ຄົນ ໄດ້ເດີນທາງໄປເຂົ້າຮ່ວມກິລາການແຂ່ງຂັນເພາະກາຍຊິງແຊ້ມໂລກຄັ້ງທີ 15 ລະຫວ່າງວັນທີ 5 ຫາ 11 ພະຈິກ 2024 ທີ່ຜ່ານມາ ທີ່ປະເທດມາລດີບ. ໃນວັນທີ 8 ພະຈິກ 2024 ທີ່ຜ່ານມາ, ມີການແຂ່ງຂັນຊິງໄຊຫຼຽນຄຳຈຳນວນທັງໝົດ 19 ຫຼຽນຄຳ. ໃນນັ້ນມີນັກກິລາທີມຊາດລາວເພາະກາຍຂອງພວກເຮົາລົງແຂ່ງຂັນຊິງໄຊທັງໝົດສາມລຸ້ນ ນັ້ນກໍຄື ໜຶ່ງ ມິສເຕີ ອິນກອນ ສີວິໄລ ລົງແຂ່ງຂັນເພາະກາຍນ້ຳໜັກບໍ່ເກີນ 55 ກິໂລ, ສອງ ມິສເຕີ ຄຳຫຼ້າ ສາມະວົງ ລົງແຂ່ງຂັນເພາະກາຍປະເພດສະແດງລີລາປະກອບເພງ ຄວາມສູງບໍ່ເກີນ 165 ຊັງຕີແມັດ, ສາມ ນາງ ສີຕາ ທອງສຸລິນ ລຸ້ນສະແດງສິລະປະປະກອບເພງ ຄວາມສູງບໍ່ເກີນ 165 ຊັງຕີແມັດ. ຜົນການແຂ່ງຂັນມີດັ່ງນີ້: ມິສເຕີ ຄຳຫຼ້າ ສາມະວົງ ແຂ່ງຂັນເພາະກາຍປະເພດສະແດງລີລາປະກອບເພງ ຄວາມສູງບໍ່ເກີນ 165 ຊັງຕີແມັດ ສາມາດຍາດໄດ້ຫຼຽນຄຳ ແລະ ຫຼຽນເງິນໄດ້ແກ່ນັກກິລາຈາກປະເທດໄທ, ຫຼຽນທອງແມ່ນໄດ້ແກ່ນັກກິລາຈາກປະເທດຫວຽດນາມ. ຊຶ່ງຫຼຽນຄຳດັ່ງກ່າວ, ສະຫະພັນກິລາເພາະກາຍແຫ່ງຊາດລາວ ແລະ ທ້າວ ຄຳຫຼ້າ ສາມະວົງ ສາມາດຍາດມາໄດ້ນັ້ນ ຖືວ່າເປັນຫຼຽນຄຳປະຫວັດສາດ. ນັກກິລາລາວຍາດມາໄດ້ເປັນແຊ້ມໂລກຄົນທຳອິດ. ສຳລັບນັກກິລາອີກສອງຄົນ, ທີມຊາດລາວແມ່ນບໍ່ຜ່ານຮອບຄັດເລືອກ. ສຳລັບວັນທີ 9 ພະຈິກ 2024 ທີ່ຜ່ານມາ, ມີການແຂ່ງຂັນຊິງໄຊຫຼຽນຄຳທັງໝົດ 23 ຫຼຽນ. ໃນນັ້ນມີນັກກິລາເພາະກາຍທີມຊາດລາວລົງແຂ່ງເຖິງແປດລຸ້ນ, ແປດຫຼຽນຄຳ. ເພາະກາຍລາວຄວ້າຫຼຽນຄຳເພີ່ມອີກໜຶ່ງຫຼຽນມື້ທີສອງ ເພາະກາຍຊິງແຊ້ມໂລກຄັ້ງທີ 15 ທີ່ປະເທດມາລດີບ. ກາຍເປັນແຊ້ມໂລກຄົນທີສອງທີມຊາດລາວຕໍ່ຈາກມິສເຕີ ຄຳຫຼ້າ ສາມະວົງ ລົງແຂ່ງຂັນໃນວັນທີ 8 ພະຈິກ 2024 ທີ່ຜ່ານມາ. ໃນມື້ວັນທີ 9 ພະຈິກ 2024 ທີ່ຜ່ານມາ ເປັນມື້ທຳການແຂ່ງຂັນມື້ທີສອງ, ລວມທັງໝົດ 23 ລຸ້ນການແຂ່ງຂັນຊິງໄຊ 23 ຫຼຽນຄຳ, ຊຶ່ງສະຫະພັນກິລາແຫ່ງຊາດລາວຂອງພວກເຮົາ ສົ່ງນັກກິລາເພາະກາຍທີມຊາດລາວລົງແຂ່ງຂັນລວມທັງໝົດເກົ້າລຸ້ນ. ຜ່ານການແຂ່ງຂັນ, ນັກກິລາທີມຊາດລາວຂອງພວກເຮົາສາມາດຍາດມາໄດ້ອີກໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ໜຶ່ງຫຼຽນທອງ ແລະ ຢູ່ອັນດັບທີສີ່ຂອງໂລກ. ຫຼຽນຄຳທີໜຶ່ງແມ່ນໄດ້ມາຈາກນາງ ຈິນຕະນາ ຄຳບຸນເຮືອງ ລຸ້ນແຂ່ງຂັນສະວິມມິງຊຸດ ຄວາມສູງບໍ່ເກີນ 165 ຊັງຕີແມັດ. ສອງຫຼຽນເງິນໄດ້ມາຈາກນາງ ຈິນຕະນາ ຄຳບຸນເຮືອງ ລຸ້ນການແຂ່ງຂັນຍິງຫຸ່ນງາມ ຄວາມສູງບໍ່ເກີນ 165 ຊັງຕີແມັດ ແລະ ລຸ້ນອາຍຸບໍ່ເກີນ 35 ປີ. ແລະ ອີກໜຶ່ງຫຼຽນທອງໄດ້ມາຈາກມິສເຕີ ຄຳຫຼ້າ ສາມະວົງ ລຸ້ນການແຂ່ງຂັນແອັດເລຕິກຟີຊິກ ຄວາມສູງບໍ່ເກີນ 160 ຊັງຕີແມັດ. ອັນດັບທີສີ່ຂອງໂລກຈາກມິສເຕີ ຄຳຫຼ້າ ສາມະວົງ ແລະ ນາງ ສີຕາ ທອງສຸລິດ ລຸ້ນການແຂ່ງຂັນສະແດງລີລາຄູ່ຍິງຊາຍ. ສະຫຼຸບຜົນການແຂ່ງຂັນທັບນັກກິລາທີມຊາດລາວຂອງພວກເຮົາ ທີ່ເຂົ້າຮ່ວມແຂ່ງຂັນຊິງແຊ້ມໂລກຄັ້ງທີ 15 ທີ່ປະເທດມາລດີບນີ້ ໄດ້ທັງໝົດສອງຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງ ຢູ່ອັນດັບທີສີ່ຂອງໂລກ.